ຈັກປີແລ້ວອັນລ້ຽງໝູມັນ? ອັນໂຕໃຫຍ່ສ່ຳນີ້ຈັກເດືອນນີ້ນະ? ຮອດບໍ່ ຮອດບໍ່ປີລະ? ປະມານ 2 ປີໄປຈັກ ໂຕໃຫຍ່ນີ້. ນີ້ກໍປີໜຶ່ງນີ້ແຫຼະເນາະ. ໂຕນີ້ນັ້ນໂຕ 2000 ນີ້ ຊື້ຈາກຊາວບ້ານເພິ່ນ ໂຕລ້ານໜຶ່ງ. ສະບາຍດີ ພົບກັບຊ່ອງໄອ້ໂນເນມອີກແລ້ວ. ມື້ນີ້ຂ້ອຍຊິມາເບິ່ງບ່າວບຸນເຈີດເພິ່ນເນາະ ຊີວິດປະຈຳວັນເພິ່ນ ເພິ່ນເຮັດຫຍັງ. ສະບາຍດີບ່າວ. ເຈົ້າ ເຈົ້າ ສະບາຍດີ. ເຮັດຫຍັງນີ້ຮະ? ເກືອໝູ ເກືອໝູ. ອ້ຳທີ່ເຮົາຈະເກືອໝູກະມາສອງຄຸ ສອງຄຸມັນກໍພໍບໍ່? ໝູ ພໍ ໝູບໍ່ໄດ້ຫຼາຍເດ້. ໝູຫຼາຍບໍ່? ນີ້ ບໍ່ໄດ້ຫຼາຍ. ໂອ້ ໝູເພິ່ນກໍພີ່ນ້ອງຫຼາຍເດ້ ວ່າບໍ່ຫຼາຍເພິ່ນນະ. ມີແຕ່ໂຕຕິດຕຸ້ຍພຸ້ນ. ໂອ້ ອອກອີກ ອອກອີກ. ມັນເຍອະລະ ທັງເປັດ ທັງໄກ່ ທັງໝູ. ຜູ້ເຈົ້າເພິ່ນກໍກ້ອຍຫ້ຳຢູ່. ແຕ່ລະມື້ນະ ມີຄ່ຳໆ ມາເກືອໝູແບບນີ້ບໍ່? ເບິ່ງເພິ່ນເກືອໝູ. ພວກກ່ອນ. ອໍ ໂທ້ ອ້າວ ກໍຊິທອດໄຂ່ອ້າວມັນກິນເດ້. ມັນກໍອີ່ມຢູ່ບໍ່ນີ້ເນາະ ຫຼາຍໂຕກໍໂດ. ອີ່ມ ສອງຄຸຍັງອີ່ມ. ຫຼາຍເດ້ພີ່ນ້ອງເອີຍ. ໂອ້ຍ ປົວະ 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 ມັນກິນ. ນີ້ພີ່ນ້ອງ ອັນນີ້ນະ ນ້ຳແກງທີ່ເສດເຫຼືອໄດ້ນີ້ເນາະ. ນ້ຳແກງ ນ້ຳແກງ ນ້ຳແກງນ້ຳບຸບໍ່? ເອີ ຖ້າມັນເໝັນນະ ມັນກິນໄດ້ນີ້. ອໍ ເພາະມັນມັກເດ້ນີ້. ນ້ຳຕົ້ມເຂົ້າ ນ້ຳອັນນັ້ນເນາະ. ນ້ຳເສດເຫຼືອທີ່ເຮົາກິນ ນ້ຳເປັນແກງເປັນພຸ້ນນະ. ອໍ ມີແຕ່ເຄາະດຽວນີ້ບັດນີ້. ເດ້ ເຄາະນັ້ນກໍມີນີ້ພີ່ນ້ອງ ເຄາະແລ້ວເດ້. ອໍ ສອງເຄາະເນາະ ເຄາະນັ້ນກັບເຄາະນີ້ໂຕໃດຫຼາຍ ເຄາະເລີຫຼາຍ? ໂຕນີ້ມັນອາດຈະເປັນໝູນ້ອຍຫຼາຍແດ່. ອໍ ເຄາະໂຕນັ້ນນະໝູໃຫຍ່ແດ່. ເຄາະນັ້ນໝູໃຫຍ່ ເຄາະນີ້ໝູນ້ອຍເນາະ. ອັນນີ້ນະພໍ່ພັນມັນນີ້ພີ່ນ້ອງ ພໍ່ພັນ ໂຕໃຫຍ່ແດ່. ໝູເຖິກບໍ່ນະ ໝູແມ່ບໍ່? ໝູເຖິກ ພໍ່ພັນ. ນີ້ໂຕນ້ອຍນະ ລະດັບໂຕຊ່ຳນີ້ນະ ຊາວບ້ານເພິ່ນຊື້ນີ້. ແລ້ວສົມມຸດໂຕໃຫຍ່ຊ່ຳນັ້ນຂາຍໂຕເທົ່າໃດ? ນີ້ນະ ລະດັບ 2-3 ລ້ານພຸ້ນແຫຼະນີ້. 3 ລ້ານ. ຄັນມີຄົນມາຊື້ກໍຂາຍບໍ່? ໝູນ້ອຍຊ່ຳນີ້ພີ່ນ້ອງ ອັນໂຕລະດັບໂຕ 500,000 ບໍ່ໄດ້ 300,000 ນີ້. ໂຕ 300,000. 500,000. ເກືອໝູບໍ່ນີ້ກະ? ເອີ ຊິເລີເຄາະໝູນະ. ເພິ່ນກໍໄປເກືອໝູຄືກັນພີ່ນ້ອງ. ເພິ່ນເຄາະເພິ່ນຢູ່ພຸ້ນແຫຼະ. ຖ້າມີຄົນມາຊື້ກໍຂາຍບໍ່ນີ້? ຖ້າມີຄົນມັນຈະຊື້ນະ ກໍຂາຍບໍ່? ມັນກໍມີພໍ່ຄ້າມາຊື້ຢູ່ພີ່ນ້ອງເອີຍ. ອໍ ຊ່ວງນັ້ນກໍໝູກໍຫຼາຍຢູ່ ແຕ່ວ່າມັນ ໝູຖືກພາກມັນຈະຕາຍນີ້ນະ. ອໍ ແຕ່ວ່າມີແຕ່ໝູລຸ້ນນ້ອຍໆນີ້ນະ ກ່ອນໄປກະເທີນຂາຍເນາະ. ໂອ້ ຍາດກັນກະທຶກຢູ່. ຍາດກັນກິນ. ໂອ້ ໂຕນ້ອຍຕຶກໂຕໃຫຍ່ພີ່ນ້ອງເອີຍ ຊວບຊວບຊວບຢູ່. ຈັກປີແລ້ວອັນລ້ຽງໝູມັນ? ອັນໂຕໃຫຍ່ຊ່ຳນີ້ຈັກເດືອນນີ້ນະ? ຮອດບໍ່ ຮອດບໍ່ປີລະ? ປະມານ 2 ປີໄປຈັກ ໂຕໃຫຍ່ນີ້. ນີ້ກໍປີໜຶ່ງນີ້ແຫຼະເນາະ. ປະມານປີໜຶ່ງເລີຍ. ປີໜຶ່ງບໍ່? ປີໜຶ່ງກໍ ໂອ້ ໃຫຍ່ເນາະ ປີໜຶ່ງເນາະ. ເພາະວ່າມັນເສີມໃຫຍ່ເດ້. ອໍ ອັນໂຕລຸ້ນນ້ອຍໆເດ້ຊະ ໂຕລຸ້ນນ້ອຍໆ ປະມານ 6-7 ເດືອນ ຖ້າບໍ່ຮອດປີດອກ. ອໍ ນີ້ປະມານປີກວ່າເນາະ ເບິ່ງໃຫຍ່ ໃຫຍ່ເດ້ໂຕນີ້. ໜູນ້ອຍມັນກໍຕ້ອງລ້ຽງອາຫານ. ແຕ່ເກົ່າລ້ຽງອາຫານ. ດຽວນີ້ມັນບໍ່ມີໂຮງອາຫານແລ້ວ ມັນຍອດ ມັນກໍຍອດ ມັນນ້ອຍໆ ລົງປູລົງປອງ. ມັນກໍຍັງໄລຍະນີ້ ມັນກໍຫາກັນນັ້ນ ໃຫຍ່ຢູ່. ເປັດກໍຫຍາບໆ ໄກ່ກໍຫຍາບໆຢູ່ເນາະ ປາດໂທ້. ພາເບິ່ງ ພາເຄາະນັ້ນເນາະ. ໂອ້ ເຄາະນັ້ນກໍມີເນາະ ຫຼາຍບໍ່ເຄາະນະ? ປະມານ 15 16 ໂຕແລ້ວເນາະ. ອໍ ດຽວໄປເບິ່ງໄປຊົມນຳເດີເນາະ. ເດີ ດຽວເພິ່ນພາໄປເບິ່ງເຄາະນຳ ພີ່ນ້ອງ ໄປເບິ່ງນຳເພິ່ນ. ໂອ້ ມີແຕ່ໝູຕົວໃຫຍ່ເນາະ ເຄາະນີ້ເນາະ. ເຄາະນີ້ມີແຕ່ໂຕໃຫຍ່ທັງໝົດພີ່ນ້ອງ. ມີແຕ່ໂຕໃຫຍ່ ໂຕທົກໃຫຍ່ນະບໍ່ມີເດ້ ເພາະວ່າຊິເອົາໂຕນັ້ນມາຊ້ຳເນາະ. ອໍ ມີແຕ່ໂຕແມ່ທັງໝົດ ໂຕເຖິກກະມີແຕ່ເຮົາຊິຕ້ອນຫຳມາແລ້ວໂຕນ້ອຍ. ອໍ ໂຕເຖິກລະຕ້ອນຫຳບໍ່? ຄັນບໍ່ຕ້ອນລະມັນຕຸ້ຍບໍ່ ຫຼືແນວໃດ? ມັນຈ່ອຍເດ້. ຄັນບໍ່ຕ້ອນລະມັນຈ່ອຍ. ອໍ ເຮົາຕ້ອງຕ້ອນເນາະ. ນີ້ຊິເປັນແມ່ມັນເດ້. ແມ່ມັນເບິດບໍ່ ອັນໂຕໃຫຍ່? ອັນນີ້ຄືໝູປ່ານະ ໂຕໃຫຍ່ ໂຕໃຫຍ່ອັນນີ້. ເບິ່ງໜ້າມັນຈະຄືໝູປ່າ ໜ້າມັນ. ຍາມນີ້ມັນບໍ່ໄດ້ລຸເລີຍພີ່ນ້ອງ ເພາະວ່າ ຍາມປົກກະຕິມັນຍາມເລີ່ມມັນໄດ້ລຸ ຍາມມັນຄືຍັງຍາມຝົນພຸ້ນນະ. ຍາມຝົນ. ໂອ້ ຍາມແລ້ງມັນບໍ່ໄດ້ເນາະ. ຍາມແລ້ງລະສ່ວນຫຼາຍມັນບໍ່ຈັກໄດ້ນະ. ວ່າມັນໄດ້ຍາມຝົນກະ ມັນກະອອກມາກະ ຄັນຝົນຕົກຝົນຮ່ຳມັນກະອາດຈະຕາຍເນາະ. ໝູນ້ອຍ. ນີ້ພີ່ນ້ອງ ໂຕນີ້ນັ້ນໂຕ 2000 ນີ້ ຊື້ຈາກຊາວບ້ານເພິ່ນ. ໂຕລ້ານໜຶ່ງ. ໂອ້ ເງິນກີບມາເທົ່າໃດ? ຮະ? ເປັນເງິນກີບມາເທົ່າໃດ? 2000 2000 ກະລ້ານໜຶ່ງ. ໂອ້ ໂຕລະລ້ານພີ່ນ້ອງ. ມັນແພງເດ້ເນາະ. ອັນນີ້ໂຕລະລ້ານ. ມັນອອກມາແຕ່ທ້ອງ ທ້ອງມັນກະ ໂຕໜຶ່ງກະຖືກຢູ່ພັນໜຶ່ງເນາະ ໂຕລະພັນເນາະ. ແພງໝູ. ໂຕຊ່ຳນີ້ເດ້ ຄືຊິລະດັບ 5 ລ້ານໄປແລ້ວເນາະ. ເອີ ກະມີຢູ່ ພໍ່ຄ້າເຂົາກະມາຊື້ຢູ່. ເພິ່ນກະ ເພິ່ນມີຜູ້ມາຊື້ກະຂາຍບໍ່? ມີຜູ້ມາຊື້ກະ ຄັນບາງທີໝູເຮົາຫຼາຍກະຂາຍອອກຫັ້ນນະ. ອໍ ເພາະວ່າຄັນມາຖືກຊ່ວງມັນຫຼາຍກະຂາຍອອກນີ້ນະ. ມາຖືກມັນບໍ່ຫຼາຍກະບໍ່ໄດ້ຂາຍ. ສະບາຍ ເຮັດອ່າງໃສ່ເລີຍເນາະ ເພິ່ນເຮັດອ່າງເປີດນ້ຳໃສ່ພ້ອມ. ນີ້ກະເປັນອ່າງນ້ຳທີ່ເຮົາຕອກນີ້ ຕັກເທາະໃຫ້ໝູແລ້ວນີ້. ນີ້ເຮົາຊິເອົານ້ຳເຮົານີ້. ເຄາະນີ້ຈັກໂຕ? ຮອດບໍ່ 20 ໂຕ? ບໍ່ຮອດ ປະມານ 11 12 ແລ້ວເນາະ. ອໍ ແຕ່ເຄາະນີ້ຫຼາຍກວ່າເຄາະນັ້ນເນາະ. ໂຕນີ້ມັນອາດຈະເປັນໂຕໃຫຍ່ຫຼາຍກວ່ານະ. ມີແຕ່ໂຕໃຫຍ່ ມີແຕ່ໂຕ ໂຕງາມໆ ທັງເບິດໝູກະເນາະພີ່ນ້ອງ. ມີໂຕແມ່ຫຼາຍເນາະ. ໂຕເຖິກກະມີນະພີ່ນ້ອງເອີຍ ເຖິກຢູ່. ເອີ ພີ່ນ້ອງເອີຍ ສ່ຳນີ້ລະ ຂ້ອຍກະຊິໄດ້ປິດຄລິບແລ້ວພີ່ນ້ອງເອີຍ. ເຮົາຍາມແລງກະພາມາຖ່າຍເບິ່ງກິດຈະວັດປະຈຳວັນຂອງເພິ່ນ ຍາມແລງເພິ່ນເຮັດໄປເລີຍ. ຝາກຕິດຕາມຊ່ອງເພິ່ນແດ່ເນາະ ຊື່ຊ່ອງແດ່ເລີຍ. ບ່າວບຸນເຈີດ Channel ເດີພີ່ນ້ອງເດີ ຝາກຕິດຕາມຊ່ອງ ແລ້ວກະກົດ Subscribe ກົດແຊອອກໄປແດ່ເດີເນາະ. ເອີ ຂອບໃຈ. ກະຢ່າລືມກົດຕິດຕາມ ກົດກະດິ່ງໃຫ້ເພິ່ນເນາະ ແລ້ວກະຢ່າລືມກົດຕິດຕາມໃຫ້ຊ່ອງຂ້ອຍແດ່ເດີ I No Name ເນາະ Official. ຄລິບໜ້າພໍ້ກັນໃໝ່ພີ່ນ້ອງເອີຍ ຄລິບນີ້ກະຝາກສ່ຳນີ້ກ່ອນ.